ສະບາຍດີ ມາເດີກິນເຝີນຳກັນ. ມື້ນີ້ວັນເສົາຢູ່ບ້ານ ອາກາດຮ້ອນໆ ກໍເລີຍວ່າຂີ້ຄ້ານແຕ່ງເຂົ້າກິນ ແລ້ວກໍເລີຍວ່າຕົ້ມໝີ່ຊຽງຂວາງກິນ ເຝີຊຽງຂວາງ. ບໍ່ໄດ້ໃສ່ອີ່ຫຍັງຫຼາຍ ເພາະວ່າອາກາດຮ້ອນແດ່ ເຮັດຮີບໆແລ້ວ. ຕົ້ມໃສ່ຂາໄກ່ ຂາໄກ່ຈະປະມານນີ້ ມັນເປັນຂາເລີຍ. ມາກິນນຳກັນເລີຍເດີ. ແຊບເອີ ບໍ່ໄດ້ກິນດົນລະແຊບ. ທ້ອງເປັນຫຍັງ ທ້ອງເປັນມືດໆວະ ເປັນຫຍັງວະ? ກັບກະປິນຳກັນປະ ກະປິ ມະເຂືອຂຽວກະບໍ່ມີ. ທ້ອງ ອັນນີ້ນີ້ກໍແຊບໆເລີຍ. ຫອມປ້ອມ. ມື້ນີ້ທຸກຄົນກໍຊິໄປຫຼິ້ນເນາະ ສ່ວນຫຼາຍ. ຕິດຕາມຄລິບຕໍ່ໄປເດີ ຄລິບຕໍ່ໄປຊິເຮັດອັນ ເຊັ່ນລາບກຸ້ງ ລາບກຸ້ງ ລາບກຸ້ງດິບຊິກິນ. ເຜັດ. ພວກເຈົ້າວ່າຂ້ອຍກ້າກິນຄຳດຽວບໍ່? ພວກເຈົ້າວ່າຂ້ອຍກ້າບໍ່? ຂ້ອຍບໍ່ກ້າ. ທັງແຊບທັງເຜັດ. ອັນນີ້ກົ້ມເກັບນີ້ ບໍ່ແມ່ນເກັບຫຍັງ ກົ້ມຫຍັງເລີຍ ເກັບຜັກເກົ່າຢູ່ຖົງ. ເຜັດແຕ່ແຊບ. ອັນໃຜທີ່ວ່າກິນເຂົ້າຄຳດຽວແລ້ວບໍ່ແຊບຫັ້ນ ໃສ່ບໍ່ໄດ້ກັບຂ້ອຍ ເພາະວ່າຂ້ອຍກິນຄົນດຽວກໍແຊບ ກິນຈັ່ງໃດກໍແຊບ ຄົນມັນຊິຕຸ້ຍໄປໜ້າເປັນຊີ້ແຫຼະ. ແຕ່ກີ້ນ້ຳໜັກຂ້ອຍ 47 48 ຂ້ອຍວ່າຕົວເອງຕຸ້ຍ ພະຍາຍາມແບບຊື້ຢາຫຼຸດຫຸ່ນມາກິນ ພະຍາຍາມອົດເຂົ້າເຊົ້າ ມາປັດຈຸບັນນີ້ 50 57 ເມື່ອຍລະ ຢ່າມັນເນາະ ຕຸ້ຍກະຢ່າເຖາະ ໃຫ້ສຸຂະພາບແຂງແຮງລະພໍ. ຕົ້ມຂາໄກ່ສອງໝໍ້ ອັນນີ້ໝໍ້ຂາໜຶ່ງ ຕັ້ງບໍ່ໃສ່ເບິດ ໃສ່ເບິດແລ້ວມັນຈະແບບ ມັນອີ່ມໂພດ ອີ່ມເກີນໄປ ແລ້ວເຮົາກໍກິນຫຍັງບໍ່ໄດ້ອີກນະ ໄດ້ກິນນ້ຳເຢັນໆ ກິນນ້ຳແບບກະແລັມນ້ຳຫວານຫຍັງ ເຮົາກໍກິນບໍ່ໄດ້ ຄັນເຮົາອີ່ມໂພດ. ຄືວ່າໃສ່ແຕ່ພໍອີ່ມ ໃສ່ແຕ່ໜ້ອຍໜຶ່ງ ຂາໜຶ່ງ. ກໍສະໝັກ ສະໝັກອ່ອນໆ ແລ້ວກໍວ່າແມ່ນ. ພໍດີເບິດ ພໍດີຮອດ 10 ນາທີນະ. ຕ້ອງຢຸດວິດີໂອໄວ້ພຽງເທົ່ານີ້ເດີ ຂອບໃຈຫຼາຍໆ ກົດຕິດຕາມເປັນກຳລັງໃຈໃຫ້ກັນແດ່ເດີ. ຄລິບຕໍ່ໄປຊິເຮັດແຈ່ວ ຊິເຮັດລາບກຸ້ງ ລາບກຸ້ງດິບ ເປັນຈັ່ງໃດ ແລ້ວກະເບິ່ງນຳກັນເດີ.